ໃນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ, ໂດຍມີ 18 ພາກສ່ວນ ແລະ 50 ຮ້ານທີ່ເຂົ້າຮ່ວມໃນງານວາງສະແດງຄັ້ງນີ້, ລວມມີວັດຖຸພັນຂອງແຕ່ລະສື່, ລວມໄປເຖິງຜະລິດຕະພັນຜ້າໄໝ, ເຄື່ອງຫັດຖະກຳ, ອາຫານ ແລະ ເຄື່ອງດື່ມ. ທ່ານ ກອງຄຳ ດວງແກ້ວ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ຕາງໜ້າໜ່ວຍງານໂຄສະນາ ແລະ ຂະບວນການ ໄດ້ກ່າວວ່າ, ໜ່ວຍງານໂຄສະນາ ແລະ ຂະບວນການ ເປັນໜ່ວຍງານໜຶ່ງທີ່ເຮັດໜ້າທີ່ຫຼັກໃນການເຮັດວຽກການອອກຂ່າວ, ການຂຽນຂ່າວ, ແຕ່ກ່ອນການດຳເນີນກອງປະຊຸມ, ໄລຍະກອງປະຊຸມ ແລະ ຫຼັງກອງປະຊຸມ, ເຊິ່ງມີໜ້າທີ່ຮັບຜິດຊອບກ່ຽວກັບວຽກງານການສະແດງຮູບພາບຕ່າງໆ, ຮູບພາບປະຫວັດຄວາມເປັນມາຂອງການກຳເນີດ ແລະ ການຂະຫຍາຍຕົວຂອງແຕ່ລະສື່, ລວມທັງສື່ພາກລັດ ແລະ ເອກະຊົນໃນກອງປະຊຸມຄັ້ງນີ້. ພາກສ່ວນວາງສະແດງທັງໝົດມີ 18 ພາກສ່ວນ, ໂດຍໄດ້ແບ່ງເປັນແຕ່ລະເຂດ ຄືເຂດວາງສະແດງຮູບພາບການເຄື່ອນໄຫວຂອງສື່, ການວາງສະແດງວັດຖຸພັນຂອງສື່ຕ່າງໆອ້ອມຂ້າງ, ຄູ່ຮ່ວມຊຸກຍູ້ໃນການພັດທະນາສື່ມວນຊົນ, ລວມທັງໝົດມີ 50 ກວ່າຮ້ານ. ນອກນັ້ນຍັງມີພາກສ່ວນທຸລະກິດຫັດຖະກຳຜ້າໄໝລາວ ທີ່ຜະລິດຈາກສີໄມ້ລາຍມືທີ່ເປັນເອກະລັກຂອງຄົນລາວ ແລະ ອາຫານຈຳນວນໜຶ່ງ. ພາຍຫຼັງທີ່ກົມການເມືອງສູນກາງພັກ ກໍຄືລັດຖະບານ ເຫັນຄວາມສຳຄັນຂອງສື່ມວນຊົນ ຈຶ່ງໄດ້ໂອນວຽກງານສື່ມວນຊົນຖະແຫຼງຂ່າວມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ, ໝາຍຄວາມວ່າພາຍໃຕ້ການຊີ້ນຳຂອງພັກຢ່າງຈິງໃຈ. ສະນັ້ນ ໃນຫົວຂໍ້ໃນກອງປະຊຸມກໍແນ່ນອນຂຽນຢ່າງຈະແຈ້ງວ່າ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ອັນນີ້ຈະແຈ້ງ. ສະນັ້ນ ໝາຍຄວາມວ່າມັນຈະມີການທັງເພີ່ມທະວີ ທັງຫັນປ່ຽນ, ເພີ່ມກໍຕ້ອງເພີ່ມໃຫ້ມັນດີຂຶ້ນເນາະ, ທະວີຄູນຂຶ້ນ. ສອງ ຫັນປ່ຽນ, ຫັນປ່ຽນໄປສູ່ອັນໃໝ່, ທັນສະໄໝກວ່າເກົ່າ. ໂດຍສະເພາະແມ່ນສື່ໃນຍຸກໃໝ່ນີ້ ມັນຈຳເປັນຕ້ອງມີການພັດທະນາໃນການນຳໃຊ້ເທັກໂນໂລຊີທີ່ທັນສະໄໝ, ບໍ່ວ່າຈະເປັນປັນຍາປະດິດ ຫຼືວ່າ AI ເຂົ້າໃນການຜະລິດຂ່າວ, ຜະລິດລາຍການຕ່າງໆ. ອັນນີ້ສຳຄັນ, ພວກເຮົາຕ້ອງໄດ້ປັບປຸງ ແລະ ເອົາເວທີນີ້, ເອົາກອງປະຊຸມນີ້ ເພື່ອຈັດຕັ້ງຜັນຂະຫຍາຍ ເອີ້ນວ່າໜ້າທີ່ການເມືອງຂອງຕົນໃຫ້ມີຄຸນນະພາບ. ຂອງສະຖານທູດຈີນ. ຮູບພາບການເຄື່ອນໄຫວ ແລະ ວັດຖຸພັນຂອງສື່ຕ່າງໆ ທີ່ນຳມາວາງສະແດງໃນກອງປະຊຸມຄັ້ງນີ້ ລ້ວນແລ້ວແຕ່ແມ່ນຜົນງານ ແລະ ການເຕີບໃຫຍ່ຂະຫຍາຍຕົວຂອງສື່ມວນຊົນຕະຫຼອດໄລຍະ 76 ປີຜ່ານມາ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າຂອງສື່ມວນຊົນລາວ ໃນພາລະກິດປົກປັກຮັກສາ ແລະ ການສ້າງສາພັດທະນາປະເທດຊາດ.